ມາຈ້າທຸກຄົນ, ມື້ນີ້ແຕ່ງຕື່ນແຕ່ເຊົ້າໆ ແຕ່ 5 ໂມງ ເພື່ອມາຫຸງຫາອາຫານກຽມໄປວຽກໄປງານເຊັ່ນເກົ່າເຊັ່ນເຄີຍ ແລະ ມື້ນີ້ກໍຈະອຸ່ນເຂົ້າເຢັນຊື່ໆທຸກຄົນ, ອຸ່ນເຂົ້າເຢັນໜ້ອຍໜຶ່ງແລ້ວກະໄປຈາວເຂົ້າ. ສ່ວນຍ່າກໍບໍ່ສະບາຍ ກໍເລີຍວ່າອຸ່ນແຕ່ເຂົ້າເຢັນມື້ນີ້ ແລ້ວກໍຈາວເຂົ້າໄວ້ໃຫ້ເພິ່ນໜ້ອຍໜຶ່ງ. ຊ່ວງນີ້ອາກາດປ່ຽນແດ່ ດຽວກໍຮ້ອນ ດຽວກໍໜາວ, ຜູ້ເຖົ້າກັບເດັກນ້ອຍເພິ່ນຈຶ່ງມັກບໍ່ສະບາຍ. ຂະໜາດແຕ່ງເອງ ບາງມື້ກໍຍັງຮູ້ສຶກຢູ່ຍາກຕົນໂຕ. ຊ່ວງທີ່ລໍຖ້າໃຫ້ຮວດເຂົ້າສຸກ, ແຕ່ງກໍຈະຫຸງເຂົ້າປະໄວ້ ແລ້ວກໍມາລ້າງຖ້ວຍລ້າງບ່ວງອະນາໄມເຮືອນ. ປົກກະຕິແຕ່ລະມື້ຖ້ວຍບ່ວງແມ່ນຈະລ້າງໄວ້ຕັ້ງແຕ່ຕອນກາງຄືນ, ກິນແລ້ວແລ້ວກໍລ້າງໄວ້ເລີຍ. ແຕ່ວ່າມື້ຄືນນີ້ແຕ່ງກໍມາຮອດຄ່ຳແດ່, ກິນເຂົ້າແລ້ວກໍເມື່ອຍແຮງ ກໍເລີຍນອນພັກຜ່ອນ. ສ່ວນຍ່າເພິ່ນກໍບໍ່ສະບາຍ ກໍເລີຍພາກັນເຂົ້ານອນຕັ້ງແຕ່ເວັນ. ພໍດີລ້າງຖ້ວຍບ່ວງແລ້ວ, ຮວດເຂົ້າກໍສຸກເປັນທີ່ຮຽບຮ້ອຍທຸກຄົນ ແລະ ຈະປົງຮວດເຂົ້າໄປຫວີ ແລ້ວກໍອຸ່ນສາລີຕໍ່ເລີຍທຸກຄົນ. ເມື່ອຮວດເຂົ້າສຸກແລ້ວກໍຈະມາເອົາໃສ່ຕິບອີ່ຫຍັງໃຫ້ຮຽບຮ້ອຍ, ຈາກນັ້ນກໍຈະມາກຽມແນວກິນກັນເລີຍທຸກຄົນ. ຊຶ່ງມື້ນີ້ແຕ່ງໄດ້ເປັນເມນູຊຸບຍອດຜັກບົ້ງໃສ່ຜັກກາດນ້ອຍນະທຸກຄົນ. ຍອດຜັກບົ້ງກໍເລາະເກັບຕາມທົ່ງນາຢູ່ແຖວໃກ້ເຮືອນນີ້ແຫຼະທຸກຄົນ. ແລ້ວກໍຜັກກາດນີ້ກໍເອົາຢູ່ໜ້າບ້ານນີ້ເລີຍ. ປູ່ເພິ່ນທ່ຽວຫົດນ້ຳເຊົ້າແລງ ແຕ່ວ່າມັນບໍ່ໃຫຍ່ຈັກເທື່ອ ເພາະວ່າດິນມັນບໍ່ງາມ, ມັນເປັນດິນຊາຍດິນຫີນ, ມັນຈະໃຫຍ່ແຕ່ສ່ຳນີ້ ກໍເລີຍວ່າຫຼົກເອົາໄປຊຸບເລີຍ. ແລະ ຕອນທີ່ແຕ່ງເກັບຜັກຢູ່ໜ້າບ້ານກໍຄືຟ້າແຈ້ງແລ້ວນະທຸກຄົນ. ເກັບຜັກແລ້ວໆ ກໍຈະມາຍ່າງເບິ່ງສວນຍ່າຢູ່ໜ້າບ້ານເດີ, ເພິ່ນເຮັດສວນໄວ້. ອັນນີ້ກໍເປັນສວນຜັກກາດຂອງຍ່າເພິ່ນປູກໄວ້ ແລ້ວກໍມາຍ່າງຫຼິ້ນຢູ່ໜ້າບ້ານໜ້ອຍໜຶ່ງ ແລ້ວກໍກັບໄປເຮັດເມນູມື້ນີ້ກັນເລີຍ ກໍຄືຈະໄດ້ຜັກກາດນ້ອຍແບບນີ້ ແລະ ສາລີທີ່ວ່າໜຶ້ງໄວ້ກ່ອນໜ້ານີ້ກໍສຸກພໍດີ. ຈາກນັ້ນກໍຈະມາຄ້າງໝໍ້ລວກຜັກກັນເລີຍທຸກຄົນ. ຄ້າງໝໍ້ປະໄວ້ ແລ້ວກໍຈະມາລ້າງຜັກທີ່ເຮົາຈະຊຸບກັນເລີຍທຸກຄົນ. ກໍຄືຈະມີຜັກກາດນ້ອຍກຳໜຶ່ງ ແລ້ວກໍມີຍອດຜັກບົ້ງນ້ອຍໆ ອ່ອນໆ ແບບນີ້ເລີຍທຸກຄົນ. ມາລ້າງໃຫ້ມັນສະອາດ, ລ້າງໄປລ້າງມາສາມສີ່ນ້ຳຈົນກວ່າມັນຈະສະອາດນະທຸກຄົນ. ລ້າງແລ້ວໆ ໜ້າຕາກໍຈະເປັນປະມານນີ້ເລີຍທຸກຄົນ. ແລະ ແລ້ວໝໍ້ຂອງເຮົາກໍຟົດພໍດີເລີຍທຸກຄົນ. ກໍເອົາຜັກໂຕທີ່ເຮົາລ້າງນີ້ໃສ່ລົງໄປເລີຍ. ໃສ່ລົງໄປໃຫ້ໝົດ ແລ້ວກໍປິດຝາໄວ້ນະທຸກຄົນ. ຕົ້ມປະໄວ້ໜ້ອຍໜຶ່ງທຸກຄົນ, ກະວ່າຜັກເຮົາເປື່ອຍແລ້ວ ກໍມາປົງກຽມໄປຊຸບກັນເລີຍ. ທ້າວໃສ່ຊາມປະໄວ້ເລີຍທຸກຄົນ. ຈາກນັ້ນແຕ່ງກໍຈະມາກຽມເຄື່ອງຊຸບຜັກຂອງເຮົາ ກໍຄືຈະຈີ່ກະທຽມ, ຫອມບົ່ວ ແລ້ວກໍຂີງນາ. ເອົາລົງໄປຈີ່ໄຟແບບນີ້ເລີຍທຸກຄົນ, ແລ້ວກໍເອົາໝາກເຜັດແຫ້ງມາຈີ່ ຈີ່ໃຫ້ມັນກອບເລີຍທຸກຄົນ. ເມື່ອທຸກຢ່າງສຸກແລ້ວແລ້ວ ກໍຈະເອົາມາແກະເປືອກອອກນະ. ແກະແລ້ວ ແລ້ວກໍໄປລ້າງນ້ຳ, ຈາກນັ້ນກໍເອົາມາໃສ່ຄົກແບບນີ້ເລີຍທຸກຄົນ. ໃສ່ທຸກຢ່າງລົງໃນຄົກແລ້ວ ແຕ່ງກໍຈະມາຕຳໃຫ້ມັນລະອຽດເລີຍນະທຸກຄົນ, ເພາະວ່າບ້ານແຕ່ງນີ້ຈະມັກໃຫ້ມັນແຫຼກໆ ໃຫ້ມັນລະອຽດດີ. ເວລາເຮົາໄປຊຸບກັບຜັກແລ້ວມັນຈະເຂົ້າກັນ. ຕຳໃຫ້ມັນແຫຼກປະມານນີ້ເລີຍນະທຸກຄົນ. ຈາກນັ້ນກໍຈະມາຄວັດໃສ່ກັບຜັກຂອງເຮົາ ແລ້ວກໍຊຸບກັນເລີຍ. ຂັ້ນຕອນການຊຸບກໍບໍ່ມີຫຍັງຫຍຸ້ງຍາກນະທຸກຄົນ. ເອົາເຄື່ອງທີ່ເຮົາກຽມໄວ້ໃສ່ໄປ ແລ້ວກໍມາຄົນໃຫ້ມັນເຂົ້າກັນແບບນີ້ເລີຍທຸກຄົນ. ຄົນໆ ໃຫ້ມັນລະອຽດ ແລ້ວກໍມາຊີມເບິ່ງ ບໍ່ພໍດີຫຍັງກໍຕື່ມໃສ່ເລີຍ. ແລະ ເມນູມື້ນີ້ກໍແລ້ວເປັນທີ່ຮຽບຮ້ອຍທຸກຄົນ. ກໍຄືຈະມີຊຸບຜັກບົ້ງ, ໜຶ້ງສາລີ, ຕົ້ມໄຂ່ ແລ້ວກໍມີ ອັນນີ້ຈະເປັນແຈ່ວຍອດຫວາຍທີ່ປູ່ເຮັດຕັ້ງແຕ່ມື້ຄືນນີ້ ແລ້ວກໍປີ້ງຊີ້ນຕອນໜຶ່ງ ແລ້ວກໍໝົກຊີ້ນນະທຸກຄົນ. ຂໍໂຕກິນເຂົ້າໄປວຽກກ່ອນເດີທຸກຄົນ. ບາຍບາຍ, ເຈີກັນໃນຄລິບໜ້າເດີ.